ພິທີປະກາດຮັບຮອງຢັ້ງຢືນເອົາກອງພັນ 22 ທີ່ຂຶ້ນກັບກອງບັນຊາການທະຫານແຂວງຈຳປາສັກ ເປັນກອງວັດທະນະທຳນັກຮົບວັດທະນະທຳສະໄໝທີ 1 ໄດ້ຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເປັນປະທານຂອງສະຫາຍພັນເອກ ພູເວີນ ສຸນິວົງ ຄະນະປະຈຳພັກກອງບັນຊາການ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງຈຳປາສັກ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ພະແນກການ, ແຂກຖືກເຊີນຈາກບັນດາກົມກອງອ້ອມຂ້າງ, ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບໃນກົມກອງເຂົ້າຮ່ວມ. ສະຫາຍພັນໂທ ຄຳພູ ຈະເລີນສຸກ ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງພັນ 22 ໄດ້ຂຶ້ນຜ່ານບົດລາຍງານຜົນສຳເລັດໃນການປັບປຸງກໍ່ສ້າງກອງວັດທະນະທຳນັກຮົບວັດທະນະທຳໄລຍະຜ່ານມາ, ເຊິ່ງຍົກໃຫ້ເຫັນຜົນງານອັນພົ້ນເດັ່ນຫຼາຍດ້ານ ເປັນຕົ້ນສະພາບລະບົບການຈັດຕັ້ງພາຍໃນມີຄວາມເຂັ້ມແຂງ, ຄ້າຍຄູມີຄວາມສະອາດຈົບງາມ, ພາຍໃນກົມກອງມີຄວາມສະຫງົບປອດໄພ, ຂະບວນການເພີ່ມພູນຜະລິດຜົນພາຍໃນກົມກອງໄດ້ມີການຂະຫຍາຍຕົວຟົດຟື້ນແຂງແຮງ, ພະນັກງານນັກຮົບແຕ່ລະສະຫາຍໄດ້ມີຄວາມບຸກບືນຫ້າວຫັນ, ມີຄວາມອຸ່ນອຽນທຸ່ນທ່ຽງຕໍ່ການນຳພາຂອງພັກ, ເປັນເຈົ້າການປະຕິບັດບັນດາລະບຽບການຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ ກໍຄືຂອງກົມກອງ ວາງອອກຢ່າງເຂັ້ມງວດ. ຜ່ານການຈັດຕັ້ງປະຕິບັດວຽກງານໄລຍະຜ່ານມາ, ສາມາດປະເມີນຜົນນັກຮົບວັດທະນະທຳໄດ້ 95.5 ສ່ວນຮ້ອຍ ແລະ ປະເມີນຜົນກົມກອງວັດທະນະທຳໄດ້ 95.9 ສ່ວນຮ້ອຍ. ສະຫາຍພັນໂທ ຄຳໄມ ພິມມະສານ ຮອງຫົວໜ້າຫ້ອງການເມືອງທະຫານແຂວງຈຳປາສັກ ໄດ້ຜ່ານຂໍ້ຕົກລົງຂອງກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ວ່າດ້ວຍການອະນຸມັດໃຫ້ກອງບັນຊາການທະຫານແຂວງຈຳປາສັກ ຮັບຮອງເອົາກອງພັນ 22 ເປັນກອງວັດທະນະທຳນັກຮົບວັດທະນະທຳຂັ້ນຕົ້ນສະໄໝທີ 1 ປະຈຳສົກປີ 2024. ຈາກນັ້ນສະຫາຍພັນເອກ ພູເວີນ ສຸນິວົງ ກໍໄດ້ຂຶ້ນມອບໃບຢັ້ງຢືນນັກຮົບວັດທະນະທຳ ກົມກອງວັດທະນະທຳຢ່າງສົມກຽດ. ໂອກາດນີ້ສະຫາຍພັນເອກ ພູເວີນ ສຸນິວົງ ໄດ້ມີຄຳເຫັນໂອ້ລົມເນັ້ນໜັກໃຫ້ຄະນະພັກຄະນະບັນຊາ ຈົ່ງເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບມີແບບແຜນດຳລົງຊີວິດທີ່ປອດໃສຂາວສະອາດ, ພ້ອມກັນສືບຕໍ່ປັບປຸງກໍ່ສ້າງກົມກອງໃຫ້ມີລະບຽບແບບແຜນ ແລະ ທັນສະໄໝເປັນກ້າວໆ.